ມາ ກັບເຂົ້າມາຮຽນຮູ້ກ່ຽວກັບ Tuple ໃນການແກ້ໄຂຂໍ້ມູນ, ໃນການລິດຂໍ້ມູນຫຍັງຕ່າງໆ. ທີ່ຜ່ານມາເຮົາໄດ້ຮຽນກ່ຽວກັບ List. List ມັນກໍຈະແຕກຕ່າງຈາກ Tuple. ໃນ List ໃນບົດທີ່ຜ່ານມາ List ແມ່ນເອີ້ນວ່າໃນວົງຂໍ ນັ້ນກໍສາມາດແກ້ໄຂຂໍ້ມູນໄດ້. ແຕ່ວ່າ Tuple ນັ້ນແກ້ໄຂຂໍ້ມູນບໍ່ໄດ້. ຢ່າງເຊັ່ນວ່າ ໃນຕົວຢ່າງໃນທີ່ນີ້ເຮົາວ່າ Products ໝາກກ້ວຍ, ໝາກມ່ວງ, ໝາກພ້າວເນາະ. ເຮົາສາມາດ print ຄືຄຳສັ່ງ list ເລີຍ print. ຢ່າງເຊັ່ນວ່າເຮົາທົດລອງ print ເບິ່ງ print ເດ້ ຂໍ້ມູນໝາກກ້ວຍ, ໝາກມ່ວງ, ໝາກພ້າວ. ອັນນີ້ແມ່ນຄ້າຍໆກັບຄຳສັ່ງ list ຫັ້ນເນາະ, ແຕ່ອັນນີ້ເປັນ Tuple ເນາະ. Trees ໃນທີ່ນີ້ເຮົາສາມາດດຶງເອົາຂໍ້ມູນຢູ່ໃນຕົວນີ້ອອກມາໄດ້ເຊັ່ນກັນເນາະ. ຢ່າງເຊັ່ນວ່າເຮົາຢາກ print ເລກ 1 0 ຢູ່ນີ້ 1 ຢູ່ນີ້ 1 ກໍຕ້ອງແມ່ນດຶງຂໍ້ມູນຢູ່ໃນຕາມ index ເອີ້ນວ່າເຮົາດຶງອອກມາ product ທີ 1 ແມ່ນຫຍັງ? ແມ່ນໝາກມ່ວງ. ໂອເຄ ຕົວນີ້ເນາະ. ໃນຄຳສັ່ງ Tuple ມັນກໍຄ້າຍໆກັບ list ຄືກັນເນາະ. ຢ່າງເຊັ່ນວ່າ ຕົວນີ້ length ນັ້ນກໍຄືວ່າຈຳນວນເນາະ. ເຮົາຢາກຮູ້ວ່າມັນມີຈັກອັນຢູ່ໃນ product ຂອງເຮົານີ້ ເອີ້ນວ່າມີ length ຈັກອັນ, ເຮົາກໍໃຊ້ຄຳສັ່ງ length ນີ້ອອກມາ. ມັນມີຢູ່ສາມຊຸດຄຳສັ່ງ ໝາກກ້ວຍ, ໝາກມ່ວງ, ໝາກພ້າວ. ອັນນີ້ແມ່ນຄຳສັ່ງ length ເພື່ອເອົາໄວ້ເບິ່ງຈຳນວນເນາະ. Index ຄ້າຍໆກັບຄຳສັ່ງວ່າ find ແຕ່ວ່າໃນທີ່ນີ້ຈະເປັນການຄົ້ນຫາ ເປັນອັນດຽວກັນຫັ້ນແຫຼະເນາະ. ເຮົາກໍເອີ້ນວ່າ ຕົວນີ້ ຄຳວ່າໝາກມ່ວງໃນທີ່ນີ້ ຖ້າຫາກໝາກມ່ວງມັນມີສອງອັນ ກໍໝາຍຄວາມວ່າມັນຈະເພີ່ມຕົວນີ້ຂຶ້ນມາ. ຢ່າງເຊັ່ນວ່າ ສົມມຸດເຮົາຕົວຢ່າງເພີ່ມເຂົ້າມາອີກຮອບໜຶ່ງ ຖ້າເຮົາເພີ່ມຄຳວ່າໝາກມ່ວງຕົວນີ້ ຢ່າງເຊັ່ນວ່າເຮົາຈະມາທົດລອງໃຊ້ຄຳສັ່ງນີ້ ໝາກມ່ວງ. ໃນຄຳສັ່ງຕໍ່ມາ ເຮົາເອີ້ນວ່າຄຳສັ່ງ type ເນາະ. Type ແມ່ນວ່າ ໝາຍຄວາມວ່າເຮົາຢາກຮູ້ວ່າອັນນີ້ມັນເປັນຢູ່ໃນ product ນີ້ type ແລ້ວເອົາຄຳວ່າ product ມາໃສ່ product ໝາຍເຖິງວ່າຊື່ຕົວນີ້. ເຮົາລອງ print ອອກມາເບິ່ງ ເຮົາຈະຮູ້ໄດ້ເລີຍວ່າອັນນີ້ເປັນ class ຂອງເຮົາແມ່ນ Tuple ເນາະ ເອີ້ນວ່າຄຳສັ່ງ type. ສຳລັບຕົວຕໍ່ມາ ເຮົາຈະມາແຍກໃຫ້ເບິ່ງ ຢ່າງເຊັ່ນວ່າໃນກໍລະນີເຮົາມັນມີຫຼາຍ ມີ name ມີ price ມີ quantity ໝາກກ້ວຍ 205 ມັນແມ່ນຫຍັງ? ເຮົາຢາກມາແຍກຕົວນີ້ ເຮົາສາມາດແຍກໄດ້ໂດຍງ່າຍໆ. ອັນມັນຈະຈັບຄູ່ກັນໄປເລີຍ 0 ແມ່ນໝາກກ້ວຍ price ແມ່ນ 20 quantity ແມ່ນ 5. ນີ້ເຮົາທົດລອງມາ print ເບິ່ງ ເຮົາ print ໝາກກ້ວຍເນາະ name ບາດນີ້ ແລ້ວເຮົາລອງ print ຄຳວ່າ price ເນາະ price ຕົວນີ້ແມ່ນ 20 ຈຶບ ບາດນີ້ເຮົາມາ print quantity ນັ້ນກໍຄືຈຳນວນ 5. ຕົວນີ້ເຮົາສາມາດໃຊ້ຄຳສັ່ງ for loop ໄດ້ຄືກັນ ທີ່ບົດຮຽນເຮົາຮຽນຜ່ານມາ ຢ່າງເຊັ່ນວ່າ for ແລ້ວກໍ item item in product product ຂອງເຮົາແມ່ນຫຍັງ? ແຕ່ວ່າເຮົາປິດໄວ້ເນາະ ເຮົາຕ້ອງໄດ້ໄປເປີດຄືນ. For item ບາດນີ້ເຮົາ print ອອກມາໃຊ້ຄຳສັ່ງ ນີ້ກໍຈະອອກມາເລີຍ ມັນຈະທວນມາຄືນ. For loop ມັນກໍຈະ print ມາຈົນສຸດເນາະ ຕີດໆໆໆ ເອົາອັນນີ້ມາເອີ້ນວ່າຄຳສັ່ງ for loop. ເຊັ່ນດຽວກັນເນາະ ໃນຄຳສັ່ງ Tuple ກໍຄ້າຍໆຄຳສັ່ງ list ເນາະ ເຮົາສາມາດເອົາ product ກຸ່ມທີ 1 ແລະ ກຸ່ມທີ 2 ມາລວມກັນໄດ້. ຢ່າງເຊັ່ນວ່າກຸ່ມທີ 1 ແມ່ນ color ເຮົາມີແດງ, ຟ້າ, ຂຽວ, ເຫຼືອງເນາະ ມີທັງໝົດສີ່ສີ. ກຸ່ມທີ 2 ແມ່ນສີມ່ວງ, ສີດຳ ເຮົາສາມາດບວກກັນເຂົ້າໄປເລີຍ full color ນີ້ເຮົາສາມາດ ແລ້ວເຮົາທົດລອງມາ print ເບິ່ງ print ແມັບ ນີ້ ແດງ, ຟ້າ, ຂຽວ, ແດງ, ຟ້າ, ຂຽວ, ເຫຼືອງ, ສີມ່ວງ, ສີດ່າງ, ສີຂາວ ນັ້ນໝາຍຄວາມວ່າເປັນ full color ເນາະ. ເຮົາມາ print type ກໍຄືກັບຄຳສັ່ງຕົວເທິງເນາະ print type ນັ້ນກໍຄື class Tuple ແມ່ນວົງເລັບນີ້ໝາຍຄວາມວ່າ Tuple ເນາະ ເປັນວົງຂໍສອງໂຕແຍກກັນ ເອີ້ນວ່າຄຳສັ່ງ list. Full length ເຮົາຈະເຊັກເບິ່ງວ່າມັນມີຈັກໂຕ ມີທັງໝົດຢູ່ເຈັດໂຕເນາະ. Full length ໂອເຄ ໃນທີ່ນີ້ເຮົາຢາກຕົວຢ່າງໃຫ້ເບິ່ງ ຢ່າງເຊັ່ນວ່າເຮົາ print full color ໝາຍຄວາມວ່າມັນອອກມາເນາະ ແຕ່ເຮົາຢາກໃຫ້ມັນອອກມາເປັນຄຳສັ່ງ Tuple ສອງເທື່ອ ມັນກໍຄູນ 2 ເຂົ້າໄປ. ນີ້ ມັນຈະເປັນກຸ່ມນີ້ ສອງ ເອີດ ອອກມາ ເອີດ ສີຂາວ ສີແດງ ແດງ ອັນນີ້ກຸ່ມທີ 1 ກຸ່ມທີ 1 ສຸດຢູ່ນີ້ ກຸ່ມທີ 2 ແລ້ວຕໍ່ມາຈົນສຸດຕົວນີ້. ຕົວນີ້ໝາຍຄວາມວ່າຄູນ 2 ແຕ່ຫາກວ່າເຮົາເອົາໃສ່ຄູນ 3 ກໍເປັນສາມເທື່ອເນາະ. ໃນຄຳສັ່ງຕົວສຸດທ້າຍ ນັ້ນກໍຄືເຮົາຈະແຍກອອກມາເປັນຈຸດ ເປັນຈຸດທີ່ວ່າເຮົາຕ້ອງການ ຢ່າງເຊັ່ນວ່າ Color ເຮົາມີແດງ, ຟ້າ, ຂຽວ, ເຫຼືອງເນາະ. ໃນສີ່ສີນີ້ ຢ່າງເຊັ່ນວ່າ ໜຶ່ງຫາສອງ, ໜຶ່ງໃສ່ສູນຢູ່ນີ້, ໜຶ່ງຫາສອງ, ໜຶ່ງຫາສອງ. ເຮົາລອງປິ່ນເບິ່ງ. ໜຶ່ງຫາສອງ ນັ້ນໝາຍຄວາມວ່າມັນມີແຕ່ສີຟ້າ, ສີທີໜຶ່ງ ແລະ ສີກ່ອນສີທີສອງ ນັ້ນກໍຄືສີຟ້າ. ບັດນີ້ ສອງຈ້ຳແລ້ວເລກສາມ, ສອງຈ້ຳແລ້ວເລກສາມ ໝາຍຄວາມວ່າແນວໃດ? ສູນ ໜຶ່ງ ສອງ ສາມ ກ່ອນເລກສາມ ໝາຍຄວາມວ່າມັນຈະມີແດງ, ມີຟ້າ, ມີຂຽວ, ໝາຍຄວາມວ່າກ່ອນສາມ ແດງ, ຟ້າ, ຂຽວ ອັນນີ້. ຄຳສັ່ງຕໍ່ມາ ສອງ ຫາກວ່າຫຼັງຈາກສອງໄປ ໝາຍຄວາມວ່າແນວໃດ? ເຮົາລອງມາເບິ່ງ ສູນ ໜຶ່ງ ສອງ ນັ້ນກໍຄືວ່າຫຼັງສອງໄປ ມັນກໍມີແດງ ແລະ ເຫຼືອງ. ນີ້ແມ່ນຄຳສັ່ງ Tuple ທີ່ເປັນຄຳສັ່ງທີ່ຄົບຄ້າຍໆກັບຄຳສັ່ງ List ເນາະ, ແຕ່ມີສິ່ງທີ່ແຕກຕ່າງ ມັນກໍຄື Tuple ບໍ່ສາມາດກັບໄປແກ້ໄຂຂໍ້ມູນໄດ້, ແຕ່ List ສາມາດແກ້ໄຂຂໍ້ມູນໄດ້. ຈົບ. ຂອບໃຈຫຼາຍສຳລັບການຮັບຟັງ, ແລ້ວພົບກັນໃໝ່. ລາກ່ອນ.